ກໍຄລິບວິດີໂອນີ້ຈະເປັນຄລິບວິດີໂອສອນກ່ຽວກັບວິທີການລົບເອັກໂຄສະນາທີ່ແຍ່ງກວາງໃຈຂອງເຮົາຕະຫຼອດເນາະ. ໃຫ້ເຮົາເຂົ້າໄປທີ່ຟີດ ຄືທຸກຄົນເບື່ອບໍ່ ໃນເວລາທີ່ເຮົາເຂົ້າໄປໃນເຟສບຸກເນາະ ເຮົາເຂົ້າເບິ່ງໜັງ ຫຼືວ່າເບິ່ງຫຍັງຢູ່ໃນເຟສບຸກ ຈະມີການໂຄສະນາໂດຍທີ່ເຮົາບໍ່ໄດ້ເປັນເພື່ອນກັບເຂົາເຈົ້າຢູ່ໃນເຟສບຸກເນາະ ຫຼືວ່າບໍ່ໄດ້ກົດຕິດຕາມເຂົາເຈົ້າຢູ່ໃນເຟສບຸກ ແລ້ວເຮົາເລື່ອນເຂົ້າໄປໃນນີ້ ຈະເປັນຈຳພວກແນວນີ້ເນາະ ເຂົາຈະມີການຍິງໂຄສະນາ ຫຼືວ່າອອກມາຕະຫຼອດ ໂດຍທີ່ເຮົາບໍ່ເຫັນເພື່ອນຂອງເຮົາຢູ່ໃນເຟສບຸກໂພສນັ້ນເນາະ ເຮົາຈະແກ້ໄຂແນວໃດເນາະ? ຫຼືວ່າເຮົາເຂົ້າໄປທີ່ວິດີໂອເນາະ ເຮົາເບິ່ງວິດີໂອ ເບິ່ງ ແຕ່ວ່າມັນຈະມີການໂຄສະນາເດ້ງຂຶ້ນມາຕະຫຼອດເນາະ ໂດຍທີ່ເຮົາບໍ່ຮູ້ຈັກບໍ່ ຄືຈັກຄືແນວນີ້ ເຮົາເບິ່ງໜັງແຕ່ມັນຈະຍິງມາໂດຍທີ່ເຮົາບໍ່ໄດ້ຕິດຕາມ ຫຼືວ່າໂດຍທີ່ເຮົາບໍ່ໄດ້ກົດຮັກ ຫຼືວ່າກົດໄປແອັດເພິ່ນໃຫ້ນຳເຂົາເຈົ້າເນາະ ເຮົາຈະແກ້ໄຂແນວໃດເນາະ? ເຮົາເຂົ້າມາໃນໜ້າຕ່າງເຟສບຸກຂອງເຮົາໃນນີ້ເນາະ ເຮົາກົດໄປໂຕສາມຂີດໂຕນີ້ ຟັນເຟືອນສາມຂີດໂຕນີ້ເນາະ ໃຫ້ກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າມາຮອດໜ້ານີ້ເນາະ ເຮົາຈະເຫັນໜ້ານີ້ ເຮົາຈະມີເລືອກເບິ່ງໂຕນີ້ເນາະ ໃຫ້ເຮົາໄປເລືອກຄຳວ່າຟີດ ຟີດ ພາສາລາວ ພາສາໄທເຂົາກໍຈະຂຽນວ່າຟີດໂຕນີ້ເນາະ ສັງເກດເຫັນໂຕນີ້ ຈະສັງເກດເຫັນໂຕນີ້ເນາະ ຕົວຄືສັນຍະລັກຄືໄວຟາຍໂຕນີ້ ໃຫ້ເຮົາກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າມາເນາະ ຈະເຫັນແນວນີ້ ນີ້ມັນຈະເຫັນໂຕນີ້ ໂຕນີ້ເນາະ ຈະທັງໝົດໂຕນີ້ ທັງໝົດໂຕນີ້ແມ່ນເຮົາ ຄວາມໝາຍຂອງມັນທັງໝົດເນາະ ເຮົາ ໂດຍທີ່ເຮົາບໍ່ໄດ້ກົດຕິດຕາມ ຫຼືບໍ່ໄດ້ກົດໄລ້ກົດຫຍັງໃຫ້ເຂົານະ ແລ້ວເຮົາເບິ່ງແລ້ວມັນຈະເດ້ງອອກມາຢູ່ໃນໜ້າເຟສຂອງເຮົາເນາະ ໂດຍທີ່ເຮົາ ໝູ່ ຫຼືວ່າເພື່ອນຂອງເຮົາຢູ່ໃນເຟສບຸກເຂົາໂພສ ເຮົາກໍບໍ່ເຫັນເນາະ. ຄັນວ່າເຮົາຢາກໃຫ້ມັນຫາຍເນາະ ເຮົາກໍກົດໂຕນີ້ໄປ ໂຕທີ່ເຮົາໃຫ້ໝູ່ຂອງເຮົາເນາະ ເຮົາກໍກົດໂຕນີ້ ກົດໄປທີ່ໝູ່ເນາະ ແລ້ວມັນຈະເຫັນເປັນໝູ່ຂອງເຮົາຢ່າງດຽວເນາະ ຈະມີໝູ່ຂອງເຮົາໂພສ ຈະເຫັນໂພສຂອງໝູ່ເຮົາມາເນາະ. ຖ້າເຮົາກັດໄປເນາະ ເຮົາກັດໄປ ການໂພສຂອງເຮົາມັນກໍຈະເປັນເຫັນແຕ່ໝູ່ຂອງເຮົາໂພສເນາະ ວ່າມັນອອກແນວໃດ ທຸກຄົນຈະເຫັນເນາະ ແນວນີ້ເນາະ. ແລະ ຫຼັງຈາກທີ່ເຮົາອອກມາເນາະ ການໂພສຂອງເຮົາມັນຈະເຫັນໝູ່ຂອງເຮົາໂພສເນາະ.